ຕ່ວ່າເລື່ອງໂຕລາວວ່າ ໂອ້ຍ ຊ່ຳຜູ້ສາວຊ່ຳນ້ອຍນີ້ ວ່າແຕ່ຄຸຍ. ຄິດວ່າໂຕນີ້ລາວໂມ້ຫຼືບໍ່ໂມ້ເນາະ. ສ່ວນເລື່ອງລາວເວົ້າວ່າ ຄືນໜຶ່ງແປດເກົ້າດອກ ໄດ້ເທື່ອເນີ້ຍ ອັນນີ້ຂີ້ໂມ້ແທ້ ຕູ້ຄຳບໍ່ເຊື່ອເນາະ. ເພາະວ່າຄົນໃນສັງຄົມ ໃນໂລກມະນຸດເຮົາເນີ້ຍ ມັນມີຫຼາຍພັນ ມີຫຼາຍແບບ ມີຫຼາຍເຜົ່າ ມີບໍ່ຄືກັນເນາະ. ບາງຄົນເຫັນຄລິບຕູ້ກ້ອນວ່າ ໂອ້ ເຈີຜູ້ໃດທີ່ແບບວ່າຜູ້ສາວແບບຊາດິດແດ່ເນາະ ແບບວ່າຢາກຮູ້ຢາກເຫັນຢາກລອງຜູ້ເຖົ້າຫັ້ນນະ ບາ ເວົ້າອັນ ແປດເກົ້າເທື່ອ 10 ເທື່ອ ຢາກລອງເດ້ ວ່າຫັ້ນນະ ພີ່ນ້ອງເອີຍເນາະ. ໄປຫາລາວເບິ່ງກ່ອນອ້າຍ ລາວຊິໄດ້ສ່ຳໃດຫັ້ນນະ ຢາກທ້າກັບຄຳເວົ້າຂອງລາວຫັ້ນນະເນາະ. ອັນນີ້ມີສ່ວນບໍ່ ພີ່ນ້ອງ FC ທຸກຄົນ? ອັນນີ້ຄືສ່ວນຕົວຂອງຕູ້ຄຳຄິດຫັ້ນນະເນາະ ເພາະວ່າ ຖ້າເລື່ອງ ກັບທັກທາຍສະບາຍດີ ແລະ ສະຫວັດດີ FC ພໍ່ແມ່ພີ່ນ້ອງໝູ່ເພື່ອນເບິດທຸກຄົນທຸກທ່ານ ບໍ່ວ່າຊິຢູ່ຝັ່ງໄທຝັ່ງລາວ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຕູ້ຄຳປັນສຸກເດີ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງ ມື້ນີ້ກະມາເຈີມາພໍ້ຕູ້ຄຳຄືເກົ່າເນາະ. ຄລິບນີ້ກໍບໍ່ມີຫຍັງຫຼາຍ ພີ່ນ້ອງເອີຍເນາະ ກະເປັນເລື່ອງຂອງຕູ້ກ້ອນຄືເກົ່າຫັ້ນແຫຼະ ພີ່ນ້ອງເອີຍເນາະ. ຕູ້ຄຳລົງຄລິບໄປສອງສາມຄລິບ ພີ່ນ້ອງເອີຍເນາະ ກະມີຄວາມເຫັນແຕກຕ່າງ ຫຼືວ່າຄ່ອນຂ້າງທີ່ຈະໄປທາງດຽວກັນເບິດເນາະ ພີ່ນ້ອງເນາະ. ສ່ວນຕົວຕູ້ຄຳເອງກະໄປທາງ FC ຫັ້ນແຫຼະ ພີ່ນ້ອງເອີຍເນາະ. ເພາະວ່າຕູ້ຄຳກະຮູ້ຄືກັນເນາະ ຮູ້ຈັກຕູ້ກ້ອນດີຄືກັນ ພີ່ນ້ອງເອີຍເນາະ. ແຕ່ວ່າສ່ວນທີ່ຕູ້ກ້ອນລາວເວົ້ານີ້ ມັນເຫັນຕ່າງກັນກັບ FC ຈັ່ງໃດເນາະ ດຽວເຮົາຈະມາຄຸຍກັນ ພີ່ນ້ອງເອີຍ. ແຕ່ວ່າກ່ອນເຮົາຊິໄປຄຸຍເລື່ອງຕູ້ກ້ອນຂີ້ໂມ້ ຄື FC ວ່າເນີ້ຍ ຕູ້ຄຳກະມີຊ່ອງໜຶ່ງມາສະເໜີ ພີ່ນ້ອງເອີຍເນາະ. ຮູ້ສຶກວ່າຈະເປັນທີມງານດຽວກັນແລ້ວລະ ພີ່ນ້ອງເອີຍເນາະ ກະເປັນທີມງານດຽວກັນ ເພາະວ່າເພິ່ນໃຊ້ປັນສຸກຄືກັນເດ້ ພີ່ນ້ອງເອີຍເນາະ. ກະເປັນຊ່ອງສາວກຶມ ພີ່ນ້ອງເອີຍເນາະ. ຕູ້ຄຳກະຢາກວ່າຝາກບອກ FC ທຸກຄົນທີ່ຕິດຕາມຕູ້ຄຳຢູ່ເນາະ ຫຼືວ່າຕິດຕາມທີມງານປັນສຸກ ຕອນນີ້ກະແຍກຍ້າຍກັນຢູ່ ແຍກຍ້າຍກັນໄປຈະເລີນເຕີບໂຕ ຍັງຮ່ວມງານກັນສະເໝີຄືເກົ່າເນາະ ບໍ່ວ່າຈະເປັນປັນສຸກ ຫຼືວ່າທຸກຄົນຫັ້ນແຫຼະ ພີ່ນ້ອງເອີຍເນາະ ທີ່ໄປວຽກໄປງານນຳກັນ ພີ່ນ້ອງເອີຍ. ແຕ່ວ່າສາວກຶມເພິ່ນໄດ້ຕັ້ງຊ່ອງໃໝ່ ພີ່ນ້ອງເອີຍເນາະ ຊື່ວ່າສາວກຶມປັນສຸກ ພີ່ນ້ອງເອີຍເນາະ. ຊ່ອງເກົ່າເພິ່ນຄືວ່າເພິ່ນປິດ ຜິດຊຸມຊົນອີ່ຫຍັງສັກຢ່າງ ເລີຍສ້າງລາຍໄດ້ບໍ່ໄດ້ເນາະ ພີ່ນ້ອງເນາະ. ເອົາ ເນີ້ຍ ພີ່ນ້ອງ ຊ່ອງເພິ່ນ ດຽວຄຳຈະຂຶ້ນໃຫ້ເບິ່ງເດີ ຊ່ອງສາວກຶມເນາະ. ຮັບຊົມຊ່ອງສາວກຶມເນາະ. ພໍດີຕອນນີ້ສາວກຶມເນາະ ກຳລັງສ້າງຊ່ອງໃໝ່ເນາະພີ່ນ້ອງ ຊື່ຊ່ອງສາວກຶມປັນສຸກ ເປັນພາສາໄທເດີພີ່ນ້ອງ ສາວກຶມປັນສຸກເດີ ຈະຂຶ້ນຢູ່ໜ້າຈໍໃຫ້. ລົບກວນຝາກ FC ທຸກຄົນທີ່ໜ້າຮັກ ກົດໄລ ກົດແຊ ກົດຕິດຕາມແດ່ ເພາະວ່າຊ່ອງເກົ່າສາວກຶມມັນສ້າງລາຍໄດ້ບໍ່ໄດ້ເນາະ ແລ້ວມັນກະຖືກຈຳກັດຫຍັງບໍ່ສັກຢ່າງແຫຼະ ແຕ່ກຳລັງແກ້ໄຂ ແກ້ໄຂບໍ່ໄດ້ ກະຈັ່ງວ່າອີກເທື່ອໜຶ່ງ ກະເລີຍຝາກພໍ່ແມ່ພີ່ນ້ອງ FC ທີ່ໜ້າຮັກທຸກຄົນໄປກົດຕິດຕາມ ກົດໄລ ກົດແຊໃຫ້ແດ່ ອີກຊື່ຊ່ອງວ່າສາວກຶມປັນສຸກເນາະ. ດຽວສາວກຶມອາດຊິຂຶ້ນຊື່ໄວ້ໜ້າຄລິບເນາະ ເພາະຕອນນີ້ຊິເອົາຄລິບນ້ອງຈອຍ ຄລິບປ້າແອນນະໄປຂຶ້ນຊ່ອງໃໝ່ເບິດ ເພາະວ່າຊ່ອງເກົ່າມັນສ້າງລາຍໄດ້ບໍ່ໄດ້ນະພີ່ນ້ອງ. ຢ່າງໜ້ອຍໆກະໄດ້ຄ່ານ້ຳມູກນ້ຳມັນເນາະ ຄ່າກະຕົ້ມຂະໜົມໃຫ້ລູກ ຄ່າຖ່າຍວິວມັນຂຶ້ນຢູ່ ແຕ່ມັນບໍ່ໄດ້ເງິນນະນະພີ່ນ້ອງ. ກະເລີຍຢາກຂໍຄວາມກະລຸນາ FC ທຸກຄົນເນາະ ໄປກົດໄລ ກົດແຊ ກົດຄອມເມັນຊ່ອງໃໝ່ສາວກຶມໃຫ້ແດ່ ຢູ່ຊ່ອງສາວກຶມປັນສຸກ ເປັນພາສາໄທເດີທຸກຄົນ ສາວກຶມ ແລ້ວກະຍະວ່າງ ແລ້ວກະປັນສຸກເນາະ. ເພາະວ່າຂໍຄວາມກະລຸນາຝາກແດ່ເດີທຸກຄົນ ຢາກມີລາຍໄດ້ເນາະກັບຢູທູບ ຢ່າງໜ້ອຍໆກະໄປໄດ້ຕື່ມກັນເນາະພີ່ນ້ອງເນາະ. ຄ່ານ້ຳມັນ ຄ່າຊື້ເຂົ້າຕົ້ມຂະໜົມ ນີ້ແຫຼະຄືຊ່ອງສາວກຶມ ພີ່ນ້ອງເອີຍເນາະ ຊ່ອງໃໝ່ ຕູ້ຄຳກໍຝາກ FC ທຸກຄົນຕິດຕາມສາວກຶມແດ່ເດີ ພີ່ນ້ອງເອີຍເນາະ. ເຖິງແມ່ນວ່າສາວກຶມລາວຊິເປັນຄົນເວົ້າແຮງໆ ເປັນຄົນເວົ້າຕົງໆແດ່ເນາະ ແຕ່ໃຈດີແນ່ນອນ ພີ່ນ້ອງເອີຍເນາະ. ຕູ້ຄຳກ້າກາຣັນຕີໄດ້ ເພາະຕູ້ຄຳພິສູດມາແລ້ວ ພີ່ນ້ອງເອີຍເນາະ. ຜູ້ໃດທີ່ບໍ່ເຂົ້າໃຈລາວນີ້ກໍວ່າລາວຮ້າຍ ທີ່ຈິງລາວເປັນຄົນສຽງດັງ ເປັນຄົນເວົ້າຕົງໆ ບໍ່ມີອ້ອມຄ້ອມພີ່ນ້ອງ ຕົງໆເລີຍເນາະ. ບາງຄົນທີ່ວ່າ ຈະແບບຄືອາຈານເບຍເພິ່ນສອນທຳນີ້ແຫຼະ ພີ່ນ້ອງເອີຍເນາະ. ເວົ້າຕົງເກີນໄປກະ ບາງຄົນທີ່ບໍ່ເຂົ້າໃຈ ຫຼືວ່າຜູ້ທີ່ຍັງບໍ່ສະຫຼາດກະຊິບໍ່ເຂົ້າໃຈຫັ້ນແຫຼະ ພີ່ນ້ອງ ກະຊິຄິດວ່າ ເອົ້າ ຕູ້ຄຳກໍບໍ່ຢາກເວົ້າແຮງເນາະ ດຽວມັນຊິບໍ່ຄືອາຈານເບຍກັບຄືອັນຄົນອື່ນເດ້ພີ່ນ້ອງເນາະ ດຽວຊິເປັນປະເດັນພີ່ນ້ອງເອີຍ. ເອົາ ສຳລັບຊ່ອງສາວກຶມປັນສຸກນີ້ກະ ຕູ້ຄຳຂໍ FC ທຸກຄົນເນາະ ເຂົ້າໄປຕິດຕາມລາວແດ່ພີ່ນ້ອງເອີຍເນາະ. ຊ່ອງໃໝ່ຂອງລາວ ລາວກໍຄືວ່າຫັ້ນແຫຼະ ເຄີຍເຮັດຢູທູບແລ້ວນະເນາະ ເຮົາກໍພໍມີລາຍໄດ້ເລັກໆນ້ອຍໆ ຄືລາວເວົ້າຫັ້ນແຫຼະ ຄືຕູ້ຄຳເອງພະຍາຍາມລົງຊ່ອງເລື້ອຍໆເນາະ ລົງຊ່ອງເພື່ອບໍ່ໃຫ້ມັນປິດກັ້ນຫັ້ນແຫຼະພີ່ນ້ອງເອີຍ. ເອົາ ສຳລັບເລື່ອງສາວກຶມກະຝາກ FC ຕິດຕາມ ແລະ ລໍຕິດຕາມເບິ່ງຜົນງານລາວ ວ່າຊິເປັນຈັ່ງໃດຕໍ່ເນາະ ດີກວ່າເກົ່າ ຫຼືວ່າຈັ່ງໃດກະຕິດຕາມເດີພີ່ນ້ອງເດີເນາະ. ບໍ່ວ່າແຕ່ສາວກຶມເນາະ ຕູ້ຄຳນຳ ຕູ້ສິດນຳພີ່ນ້ອງ ທີມງານປັນສຸກ ທຸກໆຄົນຫັ້ນແຫຼະເນາະພີ່ນ້ອງເນາະ. ເອົາ ກະສຳລັບຊ່ອງສາວກຶມກະຝາກໄວ້ກັບ FC ຕິດຕາມຄືເກົ່າເນາະ. ມາ ບາດນີ້ມາເຂົ້າປະເດັນເລື່ອງຕູ້ກ້ອນຄືເກົ່າ. ຄືເລື່ອງຕູ້ກ້ອນນີ້ ຕູ້ຄຳໄດ້ລົງໄປເນາະ FC ຫຼາຍໆຄົນກໍມາຄອມເມັນໄດ໋ ມາຄອມເມັນໃນຊ່ອງຕູ້ຄຳນີ້ເນາະ ກໍວ່າ ບັກກ້ອນຂີ້ໂມ້ແດ່ ຕາກ້ອນຂີ້ໂມ້ ຈັ່ງຊັ້ນຈັ່ງຊີ້ເນາະ. ອັນນີ້ຈິງບໍ່ພີ່ນ້ອງ? ຕູ້ຄຳເນີ້ຍວ່າລາວຂີ້ໂມ້ເນາະ ແລະ ທີ່ຕິດຕາມລາວມາເນີ້ຍ ເມຍລາວແຕ່ລະຄົນທີ່ມາຢູ່ນຳນີ້ກະ ສ່ວນມາກກະຊິເປັນຜູ້ສາວສາວນ້ອຍກະມີໄດ໋ພີ່ນ້ອງ. ແລະ ເປັນຫຍັງຄືມີຜູ້ມາຢູ່ກັບລາວ ມາຮັກມາແພງຢາກຢູ່ກັບລາວ? ຂໍ້ນີ້ມັນເກີດຂຶ້ນໄດ້ຈັ່ງໃດພີ່ນ້ອງເນາະ? ວ່າລາວຂີ້ໂມ້ ເລື່ອງອື່ນນະອາດຊິແມ່ນພີ່ນ້ອງ ແຕ່ວ່າເລື່ອງໂຕລາວວ່າ ໂອ້ຍ ສ່ຳຜູ້ສາວສ່ຳນ້ອຍນີ້ ວ່າແຕ່ຄຸຍ ຄິດວ່າໂຕນີ້ລາວໂມ້ຫຼືບໍ່ໂມ້ເນາະ? ສ່ວນເລື່ອງລາວເວົ້າວ່າ ຄືນໜຶ່ງແປດເກົ້າດອກ ໄດ້ເທື່ອເນີ້ຍ ອັນນີ້ຂີ້ໂມ້ແທ້ ຕູ້ຄຳບໍ່ເຊື່ອເນາະ. ເພາະວ່າຄົນໃນສັງຄົມ ໃນໂລກມະນຸດເຮົານີ້ ມັນມີຫຼາຍພັນ ມີຫຼາຍແບບ ມີຫຼາຍເຜົ່າ ມີບໍ່ຄືກັນເນາະ. ບາງຄົນເຫັນຄລິບຕູ້ກ້ອນວ່າ ໂອ້ ເຈີຜູ້ໃດທີ່ແບບວ່າຜູ້ສາວແບບຊາດິດແດ່ເນາະ ແບບວ່າຢາກຮູ້ຢາກເຫັນຢາກລອງຜູ້ເຖົ້າຫັ້ນນະ ບາ ເວົ້າອັນແປດເກົ້າເທື່ອ 10 ເທື່ອ ຢາກລອງເດ້ວ່າຫັ້ນນະ ພີ່ນ້ອງເອີຍເນາະ. ໄປຫາລາວເບິ່ງກ່ອນອ້າຍ ລາວຊິໄດ້ສ່ຳໃດຫັ້ນນະ ຢາກທ້າກັບຄຳເວົ້າຂອງລາວຫັ້ນນະເນາະ. ອັນນີ້ມີສ່ວນບໍ່ ພີ່ນ້ອງ FC ທຸກຄົນ? ອັນນີ້ຄືສ່ວນຕົວຂອງຕູ້ຄຳຄິດຫັ້ນນະເນາະ ເພາະວ່າຖ້າເລື່ອງລາວວ່າຂີ້ໂມ້ ບັດລາວເຮັດໃຫ້ເຫັນຢູ່ຫັ້ນນະ ພີ່ນ້ອງເອີຍເນາະ. ສ່ວນເລື່ອງເມຍລາວປັດຈຸບັນນີ້ທີ່ເລີກກັນໄປເນີ້ຍ ເຮົາກໍຊິບໍ່ເວົ້າເຖິງແລ້ວ ເພາະວ່າມັນຈົບໄປແລ້ວເນາະ. ມັນກໍເປັນເລື່ອງລາວທີ່ວ່າຈົບສົມບູນແບບແລ້ວ ລາວກໍປະຮ້າງເລີກກັນແບບຖືກຕ້ອງເນາະ. ຖາມວ່າໃຜຜິດໃຜຖືກ ກະສ່ວນມາກນີ້ FC ວ່າຕູ້ກ້ອນແຫຼະຜິດເນາະ. ເພາະວ່າເມຍລາວກໍໄດ້ລະບາຍ ແລ້ວກໍເປີດໂປງເວົ້າເບິດຊຸຢ່າງເນາະ. ອັນໃດທີ່ມັນຜິດມັນແມ່ນ ຕູ້ກ້ອນລາວກໍບໍ່ຖຽງໄດ໋. ລາວລຸກຂຶ້ນແລ້ວກໍໄປກິນນ້ຳສາບານພຸ້ນ ລາວວ່າຄວາມລາວ ໃຈນີ້ມັນໄດ້ເນາະ ໃຈລາວນະມັນໄດ້ ແຕ່ວ່າການກະທຳຂອງລາວມັນບໍ່ໄດ້ ພີ່ນ້ອງເອີຍ. ເຊິ່ງການກະທຳຂອງລາວ ເມຍລາວຮູ້ລາວເຫັນໝົດແລ້ວເນາະ. ຕູ້ຄຳກໍເຊື່ອພີ່ນ້ອງເນາະ ຕູ້ຄຳກໍເຊື່ອວ່າແມ່ນຄວາມແມ່ມາໄລທອງເວົ້າ ຄືເມຍຂອງລາວຫັ້ນແຫຼະເນາະ. ແລ້ວກະຕູ້ຄຳຢາກຕອບ FC ຄົນໜຶ່ງ ພີ່ນ້ອງເອີຍເນາະ ທີ່ເພິ່ນຄອມເມັນມາວ່າ ລາວກໍບໍ່ໄດ້ວ່າຫຼອກ ລາວແຄ່ຕອບຕູ້ຄຳວ່າ ຕູ້ຄຳເວົ້າຄຳນີ້ບໍ່ຖືກເນາະ. ທີ່ຕູ້ຄຳວ່າເປັນຜູ້ຍິງກໍເຂົ້າຂ້າງກັນ ແມ່ນພີ່ນ້ອງເອີຍເນາະ. ໂຕນີ້ຕູ້ຄຳກໍຍອມຮັບວ່າຕູ້ຄຳເວົ້າຫຼຸດອອກໄປແລ້ວເນາະ ກໍກາບຂໍໂທດນຳເນາະ. ແຕ່ວ່າສ່ວນຕົວຂອງຕູ້ຄຳເອງເນີ້ຍ ກໍຮູ້ວ່າເຮົາຕ້ອງຢູ່ກາງ ແລ້ວກໍຮູ້ອັນໃດຜິດອັນໃດຖືກເນາະ. ແຕ່ຕູ້ຄຳກໍໄດ້ຫຼຸດປາກເວົ້າໄປແລ້ວເດ້ ພີ່ນ້ອງເອີຍເນາະ. ເພາະວ່າຄົນທີ່ເບິ່ງ ຄົນທີ່ຕິດຕາມເພິ່ນກໍຊິຮູ້ຫັ້ນແຫຼະເນາະ ວ່າຕູ້ກ້ອນເປັນຄົນຈັ່ງໃດ ແລະ ແມ່ນຄວາມຈິງທີ່ແມ່ມາໄລທອງນັ້ນລາວເວົ້າອອກມາເນາະ. ຜູ້ທີ່ຕິດຕາມແທ້ຈິງເນີ້ຍຊິຮູ້ພີ່ນ້ອງເອີຍເນາະ. ສ່ວນວ່າລາວຂີ້ໂມ້ນີ້ ແມ່ນແທ້ພີ່ນ້ອງເອີຍ ກໍຂີ້ໂມ້ເນາະ ບາງເລື່ອງລາວກໍຂີ້ໂມ້ ບາງເລື່ອງລາວກໍເວົ້າແທ້ ບາງເລື່ອງລາວກໍຈິງພີ່ນ້ອງເອີຍ. ແຕ່ທີ່ຈິງເລື່ອງໃດນີ້ເຮົາກໍບໍ່ຮູ້ເນາະ ແຕ່ວ່າຕູ້ກ້ອນນີ້ລາວກໍເຮັດໃຫ້ເຫັນອີ່ຫຼີເດ້ ເມຍແຕ່ລະຄົນເນີ້ຍ ຄົນທີ 19 ເດ້ນີ້ ຫຼືວ່າຄົນທີ 20 ບໍ ແມ່ມາໄລນີ້ເນາະ. ຫຍັງເຕືອນ ແມ່ມາໄລນີ້ນະພີ່ນ້ອງ ຄົນທີ 19 ກໍຄືຄົນທີ 20 ເນາະ ເບິ່ງດູ ແຕ່ວ່າເຈີຄົນນີ້ ເຈີຄົນນີ້ນີ້ ຮູ້ສຶກວ່າຕູ້ກ້ອນສູ້ບໍ່ໄດ້ເນາະ ໃຊ້ອາລົມຂົ່ມຂູ່ຜູ້ຍິງ ແຕ່ບັງເອີນພີ່ນ້ອງໄປຂົ່ມຂູ່ຜູ້ນີ້ ບັດເພິ່ນສະຫຼາດ ເພິ່ນກໍຮູ້ຈັກຄວາມວ່າຊິເອົາວິທີຊະນະຜູ້ນີ້ໄດ້ຈັ່ງໃດເນາະ ຫັ້ນນະພີ່ນ້ອງເອີຍ. ເພິ່ນກໍເກີດບັນຫາແບບນີ້ ລາວກໍ ຫ້ວຍ ລາວກໍຮູ້ເນາະ ລາວຮູ້ວ່າຕູ້ກ້ອນເປັນຄົນແນວໃດຫັ້ນນະ. ຕູ້ກ້ອນກໍຄິດວ່າໝັ້ນໃຈໄດ້ ລາວກໍໄດ້ຂຶ້ນໄປຮອດເຮືອນພຸ້ນແຫຼະ ໄປນຳເອົາຂະດອງຄືນເນາະ ແຕ່ກໍບໍ່ໄດ້ພີ່ນ້ອງເອີຍເນາະ. ສະຫຼຸບເລື່ອງລາວນີ້ກໍຈົບດ້ວຍດີເນາະ ກໍບໍ່ມີຝ່າຍໃດເສຍຫາຍເນາະ ເພາະວ່າຫຼາຍຄົນກໍຮູ້ເບິດເດ້ ວ່າຕູ້ກ້ອນເປັນແນວໃດ ຮູ້ເບິດແຫຼະເນາະ. ສຳລັບຕົວຕູ້ຄຳເອງກໍຮູ້ຄືກັນເນາະພີ່ນ້ອງເນາະ. ຕູ້ພາຍຕູ້ກ້ອນນີ້ ຕູ້ພາຍຕູ້ກ້ອນເນີ້ຍ ຕອນນັ້ນກໍເປັນກະແສຫັ້ນດັງແຮງເດ້ ຕູ້ຄຳກໍເຄີຍໄປຫາເພິ່ນຢູ່ໃດ໋ ຕູ້ພາຍເນາະ. ໂອ້ຍ ງ່ວງນອນພີ່ນ້ອງເອີຍເນາະ ນັ່ງເວົ້າກັບເອັຟຊີກໍນອນ. ເອົ້າ ມີແຕ່ປະມານນີ້ພີ່ນ້ອງເອີຍເນາະ. ສຳວ່າຄຳເວົ້າຄຳຈາອັນໃດທີ່ຕູ້ຄຳເວົ້າບໍ່ມ່ວນບໍ່ເໝາະສົມ ກໍກາບຂໍໂທດຂໍອະໄພນຳຫຼາຍເນາະ. ຖ້າວ່າອັນໃດທີ່ຜິດພາດໄປກໍໃຫ້ຕອບ ໃຫ້ຄອມເມັນມາຄືເອັຟຊີຄົນນີ້ແຫຼະພີ່ນ້ອງເອີຍເນາະ. ເຮົາຊິໄດ້ຮູ້ສຶກໂຕ ເຮົາຊິໄດ້ປັບປຸງປ່ຽນເຈົ້າຂອງໃໝ່ພີ່ນ້ອງເອີຍເນາະ. ເອົາ ຕໍ່ໄປຕູ້ຄຳກະຈະອັບເດດເລື່ອງລາວອື່ນໃຫ້ລົງໃຫ້ເບິ່ງນຳ ຄຸຍນຳກັນ ນັ່ງຄຸຍກັນ ແລກປ່ຽນຄວາມຄິດເຫັນກັນຫັ້ນແຫຼະ. ຕ່າງຄົນຕ່າງຄວາມຄິດເນາະ ຫຼາຍໆຄວາມຄິດ ອັນໃດທີ່ເປັນປະໂຫຍດກໍນຳເອົາໄປໃຊ້ ອັນໃດທີ່ບໍ່ເປັນປະໂຫຍດກໍຖິ້ມໄປ ບໍ່ໄດ້ວ່າຫຍັງເນາະ. ບໍ່ວ່າກັນ ເຮົາເວົ້າ ເຮົາສະເໜີຄວາມຄິດ ອອກຄວາມເຫັນ ອັນໃດທີ່ມັນເໝາະມັນສົມ ຫຼືມັນເປັນປະໂຫຍດຕໍ່ສັງຄົມ ກໍນຳເອົາໄປໃຊ້ຕໍ່ ແຊກັນອອກໄປເນາະ ເພື່ອເໝືອນທຳມະຂອງພະພຸດທະເຈົ້ານີ້ແຫຼະ ຈັກພັນປີ ກີ່ພັນປີມາແລ້ວເນາະ ກໍຍັງຄືເກົ່າ. ນີ້ແຫຼະພີ່ນ້ອງເອີຍ ເອົາ ກະປະມານນີ້ເນາະ. ຂໍຂອບຄຸນຂອບຄຸນຫຼາຍໆເດີ ເອັຟຊີ ທີ່ເຂົ້າມາເບິ່ງມາຊົມ ກົດໄລ ກົດແຊ ກົດຕິດຕາມ ແລະ ກົດຊັບສະໄຄຣບ໌ໃຫ້ ຂອບຄຸນຂອບຄຸນຫຼາຍໆ. ສຳລັບຄລິບນີ້ ຕູ້ຄຳກໍຊິໄດ້ກ່າວຄຳວ່າ ສຳບາຍດີ ແລະ ສະຫວັດດີຄັບ.